ສະບາຍດີທ່ານຜູ້ຊົມເໝິດທຸກຄົນ. ນີ້ຄືບັນຍາກາດທີ່ໃຈກາງເມືອງພູເກັດ ປະເທດໄທນັ້ນເອງ. ສຳລັບວິດີໂອນີ້ ອຸ່ນໃຈຈະພາໄປເບິ່ງໄປຊົມບັນຍາກາດສອງຂ້າງທາງລະຫວ່າງເມືອງພູເກັດແຫ່ງນີ້ໄປຫາທີ່ກະບີ ພີ່ນ້ອງ. ໃນໄລຍະທາງຢູ່ 100 ກວ່າກິໂລແມັດ ເກືອບ 200 ກິໂລແມັດ ຕາມຖາມອ້າຍໂຊເຟີເພິ່ນວ່າປະມານ 180 ກວ່າກິໂລແມັດ ຈາກນີ້ໄປຫາທີ່ກະບີ. ຢູ່ລະຫວ່າງທາງເພິ່ນວ່າມີວິວພອຍງາມໆ ພີ່ນ້ອງ ມີຊື່ວ່າສະເມັດນາງຊີຄາເຟວິວພອຍ. ດຽວອ້າຍໂຊເຟີເພິ່ນຈະພາເຮົາໄປແວະເບິ່ງ ເພິ່ນວ່າວິວນີ້ໂຄດງາມເລີຍວ່າຊັ້ນ. ລອງໄປເບິ່ງໄປລຸ້ນນຳກັນວ່າຈະສວຍງາມສ່ຳໃດ. ອີກຢ່າງ ລະຫວ່າງເສັ້ນທາງຈາກນີ້ໄປຫາກະບີ ເພິ່ນກໍວ່າເປັນເສັ້ນທາງໜຶ່ງທີ່ສວຍງາມ ເຕັມໄປດ້ວຍທິວທັດທຳມະຊາດຢູ່ສອງຂ້າງທາງວ່າຊັ້ນພີ່ນ້ອງ. ກໍລອງໄປເບິ່ງນຳກັນວ່າຈະສວຍງາມສ່ຳໃດ. ເຂດທີ່ເຮົາຢູ່ຕອນນີ້ກໍຄືເຂດໃຈກາງເມືອງຂອງພູເກັດເລີຍພີ່ນ້ອງ, ເປັນເຂດເມືອງເກົ່າ ກໍຖືວ່າເປັນຕົວເມືອງທີ່ສວຍງາມຫຼາຍພີ່ນ້ອງ. ເຂດເມືອງເກົ່າຂອງພູເກັດກໍຖືວ່າສວຍງາມເລີຍພີ່ນ້ອງ, ທີ່ອຸ່ນໃຈໄດ້ລົງຄລິບໄປກ່ອນໜ້ານີ້ ກໍເປັນສະຖານທີ່ທີ່ວ່າສາມາດຍ່າງເລາະຊົມບັນຍາກາດໃນຕົວເມືອງເກົ່າແບບຊິວໆ ແລ້ວກໍມີຮ້ານຂາຍເຄື່ອງຂາຍຂອງທີ່ລະນຶກຕ່າງໆ ກໍຖືວ່າເປັນຈຸດເດັ່ນຈຸດໜຶ່ງຂອງເມືອງພູເກັດເລີຍ. ສະພາບອາກາດມື້ນີ້ຖືວ່າດີເລີຍ ເພາະວ່າຕອນເຊົ້າໆ ຕື່ນເຊົ້າໆມາ ມີຝົນມາໜ້ອຍໜຶ່ງ ແລ້ວກໍຕາມພະຍາກອນອາກາດກໍວ່າຈະມີຝົນມື້ນີ້ ແຕ່ຕອນນີ້ຝົນຫາຍພີ່ນ້ອງ ແດດອອກມາສວຍງາມເລີຍ ທ້ອງຟ້າກໍແຈ່ມໃສຢູ່. ເຮົາກໍໄປເລື້ອຍໆ ພີ່ນ້ອງ ແຕ່ວ່າຕອນນີ້ບໍ່ແນ່ໃຈວ່າເຮົາມາຮອດໃສລະ ກໍຍັງເປັນເມືອງພູເກັດຢູ່ບໍ່ ຫຼືວ່າເປັນເຂດອື່ນເນາະ ບໍ່ແນ່ໃຈພີ່ນ້ອງ. ແຕ່ວ່າຕາມອ້າຍໂຊເຟີເພິ່ນວ່າມື້ນີ້ເສັ້ນທາງເຮົາຈະໄປກໍຄືເສັ້ນທາງເລກທີ 402 ກໍຄືເສັ້ນທາງຫຼັກລະຫວ່າງຈັງຫວັດເນາະ ເຊື່ອມລະຫວ່າງຈັງຫວັດ. ຫຼັງຈາກນັ້ນກໍຈະໄປເຊື່ອມໃສ່ທີ່ເລກ 4 ເນາະ ເສັ້ນທາງເລກ 4 ແຕ່ຈຸດເຮົາຈະໄປພັກຢູ່ທີ່ກະບີ ກໍຄືຢູ່ອ່າວນາງພີ່ນ້ອງ ເພາະວ່າເຮົາໄດ້ຈອງໂຮງແຮມຢູ່ທີ່ອ່າວນາງນັ້ນເອງ. ຕອນນີ້ເຮົາໜ້າຈະອອກມາເສັ້ນທາງເລກທີ 402 ແລ້ວພີ່ນ້ອງ. ອັນນີ້ໜ້າຈະເປັນເສັ້ນທາງເລກທີ 402 ເຊື່ອມໂຍງລະຫວ່າງຈັງຫວັດ ເປັນເສັ້ນທາງຫຼັກ ກໍເປັນທາງທີ່ສວຍງາມເລີຍລະ. ລົດກໍບໍ່ຫຼາຍປານໃດ ຕອນນີ້ລົດບໍ່ຫຼາຍປານໃດ ກໍສະດວກສະບາຍໃນການຂັບຂີ່ ໜ້າຈະໄປຮອດໄວຢູ່ ແຕ່ວ່າກໍວາງແຜນເພື່ອໄປຮອດບໍ່ໃຫ້ຄ່ຳປານໃດ ໄປຮອດທີ່ອ່າວນາງ ເພາະວ່າໄລຍະທາງມັນກໍໄກ ເກືອບ 200 ກິໂລແມັດພີ່ນ້ອງ. ແຕ່ວ່າເຮົາມີແຜນຈະໄປແວ່ວິວພອຍຢູ່ລະຫວ່າງທາງ ແຕ່ບໍ່ແນ່ໃຈວ່າເຮົາຈະໄປໃຊ້ເວລາຢູ່ທີ່ວິວພອຍຫຼາຍປານໃດ ເພາະວ່າຕອນນີ້ກໍເລີ່ມບ່າຍລະ ກໍເພື່ອບໍ່ຢາກໃຫ້ໄປຮອດສະຖານທີ່ເຮົາພັກຄ່ຳປານໃດ ມີເດັກນ້ອຍແດ່ເນາະ ກໍເລັ່ງໄວໜ້ອຍໜຶ່ງ ອ້າຍໂຊເຟີເພິ່ນກໍຢຽບໄວໜ້ອຍໜຶ່ງເນາະ. ສະພາບຫົນທາງກໍໂລ່ງແດ່ ກໍໂອເຄຢູ່ ໄດ້ຢູ່ພີ່ນ້ອງ ເພາະວ່າຕອນນີ້ກໍບ່າຍແລ້ວ ເລີ່ມບ່າຍແລ້ວເນາະ. ເຮົາໜ້າຈະແວະກິນເຂົ້າທ່ຽງກ່ອນພີ່ນ້ອງ ກິນເຂົ້າສວຍກ່ອນ ແລ້ວໄປຕໍ່. ທາງເສັ້ນນີ້ເທົ່າທີ່ອຸ່ນໃຈຈຳໄດ້ກໍຄືເສັ້ນທາງທີ່ເຮົາມາຈາກສະໜາມບິນ ເພາະວ່າມື້ເຮົາບິນຈາກຫຼວງພະບາງ ປະເທດລາວ ມາທີ່ກຸງເທບ ແລ້ວກໍຈາກກຸງເທບມາຫາສະໜາມບິນພູເກັດ ແລ້ວກໍໃຊ້ຖະໜົນນີ້ແຫຼະພີ່ນ້ອງ ເສັ້ນດຽວກັນທີ່ໄປພູເກັດເນາະ. ແມ່ນພີ່ນ້ອງ ເສັ້ນທາງນີ້ຈຳໄດ້ ເພາະວ່າມື້ນັ້ນມາຕອນຄ່ຳ ຢາກວ່າແລງມືດໜ້ອຍໜຶ່ງເນາະ ແຕ່ວ່າຕອນນີ້ເຮົາກັບໄປທາງເດີມ ເພື່ອຈະໄປຜ່ານເຂດສະໜາມບິນ ກ່ອນຈະອອກໄປທີ່ທາງກະບີພີ່ນ້ອງ. ເສັ້ນທາງຖືວ່າສະດວກສະບາຍພີ່ນ້ອງ. ສອງຂ້າງທາງສ່ວນໃຫຍ່ກໍຈະເປັນປ່າ ແລ້ວກໍມີໝູ່ບ້ານຕ່າງໆລຽບແຄມທາງໄປ. ຈຸດນີ້ຈະຢູ່ໃກ້ກັບສະໜາມບິນເລີຍ ສະໜາມບິນພູເກັດ. ກະບາງຄັ້ງຈະມີຍົນຂຶ້ນຍົນລົງ ເບິ່ງວ່າເຮົາຈະເຫັນບໍ່ມື້ນີ້ ຈະເຫັນບໍ່ ຈະມີຍົນມາບໍ່ພີ່ນ້ອງ ເພາະວ່າປົກກະຕິແລ້ວຜ່ານເຂດນີ້ກໍຈະເຫັນຍົນ ຖືວ່າມັນໃກ້ກັບຣັນເວ ມາແທ້ໆ ພີ່ນ້ອງ. ທາງໜ້າເຫັນແທ້ໆເນາະ ຍົນລົງຕ່ຳເລີຍພີ່ນ້ອງ. ກໍຖືວ່າຍົນນີ້ຂຶ້ນລົງຫຼາຍພໍສົມຄວນເນາະ ເພາະວ່າຕາມມື້ທີ່ເຮົາມາຫັ້ນ ມື້ທີ່ເຮົາບິນມາຈາກຫຼວງພະບາງ ຜ່ານກຸງເທບ ແລ້ວມາລົງທີ່ສະໜາມບິນພູເກັດ ເປັນສະໜາມບິນທີ່ວ່າໃຫຍ່ພໍສົມຄວນພີ່ນ້ອງ ກໍຈະມີຍົນຂຶ້ນລົງຕະຫຼອດເລີຍ. ສະໜາມບິນສາກົນພູເກັດໃຫຍ່ພໍສົມຄວນ ແລ້ວກໍມີຍົນຂຶ້ນລົງຕະຫຼອດ ກໍບໍ່ແປກເລີຍພີ່ນ້ອງ ເພາະວ່າຕາມທີ່ອຸ່ນໃຈໄປພັກຢູ່ທີ່ປ່າຕອງ ປາດໂທ້ ພີ່ນ້ອງເອີຍ ນັກທ່ອງທ່ຽວຫຼາຍໆ ພີ່ນ້ອງ ເຕັມອີກກະທຶກນຶກນອງ. ຂະໜາດວ່າເປັນຊ່ວງໂລຊີຊັນ ກະບໍ່ຢາກຄິດເລີຍເນາະ ຖ້າເປັນຊ່ວງໄຮຊີຊັນນີ້ ນັກທ່ອງທ່ຽວຈະຂະໜາດໃດພີ່ນ້ອງ. ແລະອີກຢ່າງການໄປມາກະສະດວກແບບນີ້ພີ່ນ້ອງ ພື້ນຖານໂຄງຮ່າງຖືວ່າສະດວກສະບາຍ ສະພາບຖະໜົນຫົນທາງກະເທົ່າທີ່ເຫັນກັນນີ້ແຫຼະພີ່ນ້ອງ ໄປມາສະດວກ. ໄລຍະທາງ 100-200 ກິໂລແມັດນີ້ໃຊ້ເວລາພຽງແຕ່ຊົ່ວໂມງ 2 ຊົ່ວໂມງພີ່ນ້ອງ ກໍຖືວ່າສະດວກສະບາຍໃນການໄປມາຫາສູ່ກັນ ໃນການທ່ຽວໄປສະຖານທີ່ທ່ອງທ່ຽວຕ່າງໆນີ້ ຖືວ່າສະດວກສະບາຍຫຼາຍ. ມາຮອດເຂດນີ້ກະບໍ່ແນ່ໃຈວ່າເຂດໃດ ແຕ່ເຫັນມີຊາຍຫາດຢູ່ທາງຊ້າຍມື ແລ້ວກະມີທະເລ ກະສວຍງາມຢູ່. ເຫັນລົດມາຈອດຢູ່ນີ້ຫຼາຍພໍສົມຄວນ ກໍໜ້າຈະລົງໄປຫຼິ້ນຢູ່ຊາຍຫາດນີ້ແຫຼະພີ່ນ້ອງ ຢູ່ຫາດຊາຍນີ້ແຫຼະ. ປ່າໄມ້ນະ ຕົ້ນໄມ້ໃບຫຍ້າເຂດນີ້ກະຂຽວງາມລະພີ່ນ້ອງ ເພາະວ່າຝົນມາຫຼາຍພໍສົມຄວນລະເພິ່ນວ່າ. ກະຄ້າຍໆຄືກັບຢູ່ປະເທດລາວເຮົາ ກະເລີ່ມຂຽວງາມລະພີ່ນ້ອງ ເພາະວ່າລະດູຝົນເລີ່ມເຂົ້າມາລະ. ທາງໜ້ານີ້ໜ້າຈະເປັນຂົວ ເປັນຂົວ ເປັນສະພານ. ຕາມຖາມອ້າຍໂຊເຟີເພິ່ນ ເມື່ອກີ້ເພິ່ນວ່າເປັນສະພານເຊື່ອມລະຫວ່າງພູເກັດໄປພັງງາ. ພັງງາຈະຢູ່ອີກຝັ່ງ ແລ້ວພູເກັດຢູ່ຝັ່ງເຮົານີ້ ຝັ່ງເຮົາຢູ່ຕອນນີ້. ຂ້າມຂົວນີ້ໄປອີກຝັ່ງເປັນພັງງາ. ສະພານສາລະສິນ ພາສາອັງກິດ ຖ້າອ່ານຕາມພາສາອັງກິດຈະເປັນສາລະສິນ ແຕ່ຖ້າເປັນພາສາໄທນີ້ຂຽນເປັນສາລະສິນ ຫຼືວ່າສານສິນ ໂຕໃດຖືກພີ່ນ້ອງ ກໍຕ້ອງຂໍໂທດຂໍອະໄພເນາະ ຖ້າຫາກວ່າອ່ານຜິດພີ່ນ້ອງ. ແຕ່ວ່າຄັນຖ້າອ່ານຕາມໂຕພາສາອັງກິດແລ້ວຈະເປັນສາລະສິນເນາະ. ກະຊິປະມານນີ້ແຫຼະພີ່ນ້ອງ. ຕອນນີ້ເຮົາຂ້າມເຂົ້າມາສູ່ອີກຝັ່ງ ຝັ່ງນີ້ເພິ່ນວ່າເປັນຝັ່ງພັງງາເນາະ. ຫຼັງຈາກນັ້ນກໍຈະເຂົ້າໄປພຸ້ນລະ ກຣະບີພີ່ນ້ອງ. ກະຖືວ່າເຮົາມາໄກພໍສົມຄວນແລ້ວ ແຕ່ກະເສັ້ນທາງມື້ນີ້ໂລ່ງເລີຍພີ່ນ້ອງ ສະພາບຖະໜົນຫົນທາງໂລ່ງເລີຍ. ສອງຂ້າງທາງກະຖືວ່າມີປ່າໄມ້ບ້ານເຮືອນ ຖືວ່າຂຽວງາມ ສະດວກສະບາຍພີ່ນ້ອງ ເດີນທາງ ຖືວ່າທາງບໍ່ຄົດໂຄ້ງ ເພາະວ່າຈະມີທົ່ງພຽງຫຼາຍພໍສົມຄວນ ເປັນແບບນີ້. ແຕ່ກໍຍັງບໍ່ຮອດຈຸດທີ່ວ່າມີພູຜາ ທີ່ວ່າເພິ່ນວ່າມີພູຜາຫີນປູນທີ່ສູງຊັນ ກໍເປັນວິວທີ່ສວຍງາມວ່າຊັ້ນ. ໜ້າຈະລ້ຽວຂວາພີ່ນ້ອງ ລ້ຽວຂວາ. ເພິ່ນວ່າໄປຊື່ກໍໄດ້ນະ ແຕ່ວ່າມັນຈະໂຄ້ງໄປໄກໜ້ອຍໜຶ່ງ ແຕ່ເຮົາລ້ຽວຂວານີ້ມັນຈະເປັນທາງລັດໄປ ກໍເລີຍຈະລັດຂວານີ້ເລີຍພີ່ນ້ອງ. ຕາມການສັງເກດຢູ່ເຂດພາກໃຕ້ນີ້ມີຕົ້ນປາມຫຼາຍໆ ພີ່ນ້ອງ ຕົ້ນປາມ ແລ້ວກະມີຕົ້ນໝາກພ້າວເນາະ ແຕ່ວ່າສ່ວນໃຫຍ່ຈະເຫັນໝາກພ້າວຢູ່ລຽບຕາມແຄມທາງນີ້ ຈະເປັນໝາກພ້າວແກງ ໝາກພ້າວໃຫຍ່ ສຳລັບເຮັດກະທິເນາະ ແລ້ວກະມີຕົ້ນປາມຫຼາຍໆ ມີສວນຢາງພາລາບາງສ່ວນ. ໜ້າຈະຍັງບໍ່ໄກແລ້ວ ຊິຮອດຈຸດວິວພອຍເນາະ ສະເໝັດນາງຊີ ຄາເຟວິວພອຍ ພີ່ນ້ອງ. ຕອນນີ້ເຮົາໄດ້ລ້ຽວເຂົ້າມາເສັ້ນທາງທີ່ຈະເຂົ້າໄປວິວພອຍ ພີ່ນ້ອງ. ເສັ້ນທາງອາດຈະນ້ອຍລົງ ແຕ່ວ່າສະພາບເສັ້ນທາງດີໆ ເຫັນພູຢູ່ທາງໜ້າພຸ້ນ ພີ່ນ້ອງ. ໜ້າຈະແມ່ນພູໂຕນັ້ນແຫຼະທີ່ເຮົາຈະໄປເບິ່ງ ບໍ່ແນ່ໃຈເນາະ ແມ່ນບໍ່? ບັນຍາກາດສອງຂ້າງທາງ ພີ່ນ້ອງ ສວນປາມທັງສອງຂ້າງທາງເລີຍ. ເຕັມພີ່ນ້ອງເອີຍ ສວນປາມ ຖືວ່າເປັນສວນປາມທັງໝົດລະເຂດນີ້ ມີຊື່ສຽງທາງດ້ານນີ້ເນາະພີ່ນ້ອງເນາະ ຢູ່ພາກໃຕ້ຂອງປະເທດໄທ ກໍຄືຕົ້ນປາມ ຕົ້ນໝາກພ້າວ ແລ້ວກໍມີຢາງພາລາເດ້. ປາໂທ້ ກວ້າງຂວາງເລີຍພີ່ນ້ອງ ຍາວໄປເລີຍເນາະ. ລອງໄປລຸ້ນເບິ່ງວ່າວິວຈະສວຍງາມສ່ຳໃດພີ່ນ້ອງ. ເຮົາອາດຈະໄປພັກຢູ່ຫັ້ນ ກິນກາເຟເນາະ ດື່ມຈິບໆຈັກໜ່ອຍ ກ່ອນໄປຕໍ່ພີ່ນ້ອງ ເພາະວ່າອາກາດຮ້ອນຊ່ວງນີ້. ຕອນນີ້ຖືວ່າເຮົາຮອດເຂດນີ້ແລ້ວພີ່ນ້ອງ. ເມື່ອກີ້ເຮົາຈອດລົດຢູ່ລຸ່ມພຸ້ນ ແລ້ວກະຊື້ປີ້ເຂົ້າຊົມ ຕ້ອງໄດ້ຊື້ຕົ໋ວເຂົ້າຊົມນະ ຄົນລະ 50 ບາດພີ່ນ້ອງ ເພື່ອຂຶ້ນມາເທິງພີ້. ມັນເປັນຣີສອດພີ່ນ້ອງ. ຮອດແລ້ວ ຂຶ້ນໄປເລື້ອຍໆພີ່ນ້ອງ. ວ້າວ ເຫັນວິວໜ້ອຍໜຶ່ງແລ້ວເນາະ. ຊັນຂະໜາດຂຶ້ນພູນີ້ ແຕ່ວ່າເພິ່ນມີລົດບໍລິການ ຈະເປັນລົດຂອງຣີສອດ ເປັນຂອງຄາເຟນີ້ເລີຍ. ຂຶ້ນໄປເລື້ອຍໆພີ່ນ້ອງ ໃກ້ຈະຮອດຈຸດສູງສຸດລະ. ຄາເຟເບວິວ. ຫຼັງຈາກລົງລົດກໍຕ້ອງໄດ້ຍ່າງຂຶ້ນຕື່ມໜ້ອຍໜຶ່ງພີ່ນ້ອງ. ລະຫວ່າງທາງຈາກພູເກັດໄປກະບີເນາະ ເຮົາກໍມາແວ່ເປັນວິວພອຍເນາະ ເປັນວິວພອຍ ຈຸດຊົມວິວທີ່ວ່າງາມທີ່ສຸດ. ຂຶ້ນໄປເບິ່ງວ່າຈະງາມສ່ຳໃດເນາະ. ວ້າວ ງາມຫຼາຍ ງາມຫຼາຍ. ວ້າວ ສຸດຍອດພີ່ນ້ອງ. ງາມ ງາມ ງາມ. ຄວາມຈິງແລ້ວຢູ່ລຸ່ມຫັ້ນ ຢູ່ລຸ່ມນີ້ຈະມີເປັນສະກາຍວອກ ເປັນຂົວແກ້ວພີ່ນ້ອງ ສາມາດຍ່າງຂົວແກ້ວ ແຕ່ວ່າມັນຈະຢູ່ຕ່ຳກວ່າຈຸດເຮົາຢູ່ຕອນນີ້. ແລ້ວມີຄ່າເຂົ້າເນາະ ມີຄ່າຍ່າງສະກາຍວອກ ຄົນລະ 500 ບາດ. ແຕ່ວ່າບໍ່ເປັນຫຍັງເນາະ ເວລາເຮົາບໍ່ພໍເດ້ ເວລາເຮົາສັ້ນເດ້ ກະຂຶ້ນມາຢູ່ເທິງພີ້ກະເຫັນດີກ່ອນ. ວິວນີ້ຖືວ່າສູງກ່ອນຊ້ຳພີ່ນ້ອງ. ຢູ່ນີ້ເພິ່ນກໍມີເຄື່ອງດື່ມຫຼາຍພີ່ນ້ອງ ບໍ່ວ່າຈະເປັນກາເຟ ມີຊາ ແລ້ວກໍນ້ຳປັ່ນ ນ້ຳໝາກໄມ້ຕ່າງໆ. ດຽວເຮົາຈະຂໍພັກນັ່ງດື່ມນ້ຳເຢັນໆຈັກບາດກ່ອນພີ່ນ້ອງ ແລ້ວຄ່ອຍໄປຕໍ່ເນາະ. ວ້າວ ຕອນນີ້ນັກທ່ອງທ່ຽວກໍຫຼາຍສົມຄວນ ແຕ່ກໍບໍ່ເຖິງວ່າແໜ້ນ. ວ້າ ເບິ່ງພຸ້ນພີ່ນ້ອງ ສວຍງາມເລີຍ. ດີແຕ່ອາກາດດີດີມື້ນີ້ພີ່ນ້ອງ ສະພາບອາກາດນີ້ຖືວ່າໂອເຄເລີຍ ເໝາະແກ່ການຖ່າຍຮູບເລີຍ. ນັກທ່ອງທ່ຽວກໍຊິປະມານນີ້ພີ່ນ້ອງ. ຂໍດື່ມນ້ຳເຢັນໆກ່ອນເດີພີ່ນ້ອງເດີ ຂໍອະນຸຍາດດື່ມນ້ຳກ່ອນເດີ ເຢັນໆ ນັ່ງເບິ່ງວິວ ງາມສຸດໆ ພີ່ນ້ອງ. ໂອເຄ ບາດນີ້ເຮົາໄປຕໍ່ພີ່ນ້ອງ ເດີນທາງຕໍ່. ຫຼັງຈາກຊົມວິວ ນັ່ງດື່ມເຄື່ອງດື່ມເຢັນໆ ເຮົາກໍໄປຕໍ່ເນາະ ເດີນທາງໄປກະບີພີ່ນ້ອງ. ເບິ່ງທາງລົງຈາກວິວພອຍ ປາ ສູງ ສູງເລີຍ ແລ້ວກະມີບາງຈຸດຊັນໆ ແຕ່ກະສາມາດຂຶ້ນມາໄດ້ ມັນບໍ່ມື່ນພີ່ນ້ອງ. ເປັນທາງເພິ່ນປູຂຶ້ນມາ ເປັນຄອນກຣີດຂຶ້ນມາ ກະຖືວ່າເປັນຈຸດໂຮງແຮມ ເປັນຣີສອດ ເປັນໂຮງແຮມ ສາມາດມານອນນີ້ໄດ້. ບັນຍາກາດນີ້ຄືຊິສຸດຍອດເລີຍພີ່ນ້ອງ ຄືຊິງຽບສະຫງົບດີ ເພາະວ່າຈະຢູ່ຫ່າງຈາກໝູ່ບ້ານຊຸມຊົນ ຢູ່ພູເຂົາເລີຍເນາະ ຢູ່ເທິງພູເຂົາ ແລ້ວກໍໄດ້ວິວງາມໆແບບນີ້ອີກ ຖືວ່າສຸດຍອດ. ບໍ່ແນ່ໃຈວ່າຄ່ານອນ ຄ່າມາພັກໂຮງແຮມນີ້ຈະລາຄາສູງບໍ່? ໄປເລີຍພີ່ນ້ອງ ບາດນີ້ເຮົາໄປຕໍ່. ຕອນນີ້ເຮົາກັບອອກມາເສັ້ນທາງທີ່ເປັນເສັ້ນທາງຫຼັກແລ້ວເນາະ ເພາະວ່າທາງເຂົ້າໄປວິວພອຍເມື່ອກີ້ນີ້ ມັນຈະແຍກເຂົ້າໄປອີກທາງໜຶ່ງ ມັນຈະແຍກເຂົ້າໄປທາງນ້ອຍ ແຕ່ກໍບໍ່ໄກເນາະ ອອກຈາກທາງໃຫຍ່ນີ້ໄປກໍປະມານ 10 ກວ່ານາທີ ເກືອບ 20 ນາທີນະ 10 ກວ່ານາທີ. ເຖີພີ່ນ້ອງ ບັນຍາກາດສອງຂ້າງທາງຊ່ວງນີ້ຂຽວງາມດີ ກໍຖືວ່າສະອາດສະອ້າງພີ່ນ້ອງ. ຖະໜົນຫົນທາງແບບນີ້ເລີຍ ຈັ່ງຊີ້ແຫຼະພີ່ນ້ອງ ຈຶ່ງວ່ານັກທ່ອງທ່ຽວກໍບໍ່ແປກເລີຍເນາະ ທີ່ວ່ານັກທ່ອງທ່ຽວມາທ່ຽວຫຼາຍ ຂະໜາດຊ່ວງໂລພີ່ນ້ອງ ບໍ່ວ່າຈຸດໃດ ແຕ່ລະຈຸດທີ່ອຸ່ນໃຈໄປນີ້ ນັກທ່ອງທ່ຽວນີ້ຈະເຕັມເລີຍ ນັກທ່ອງທ່ຽວເຕັມ. ຂະໜາດວ່າຊ່ວງໂລຊີຊັນ ຖ້າເປັນຊ່ວງໄຮນີ້ກໍບໍ່ຢາກຈະຄິດເລີຍວ່ານັກທ່ອງທ່ຽວຈະຫຼາຍສ່ຳໃດພີ່ນ້ອງ. ການທ່ອງທ່ຽວນີ້ຖືວ່າສຸດຍອດເລີຍເນາະ. ຫຼັກໆທີ່ເຫັນກໍມີນັກທ່ອງທ່ຽວຕ່າງປະເທດສ່ວນໃຫຍ່ ບໍ່ວ່າຈີນ ເກົາຫຼີ ຫຼືວ່າເປັນມາແຕ່ຢູໂຣບກໍມີຫຼາຍພີ່ນ້ອງ. ປ້າຍຢູ່ທາງໜ້າຈະຂຽນວ່າ Welcome to ພັງງາ ຍິນດີຕ້ອນຮັບເຂົ້າສູ່ຈັງຫວັດພັງງາ. ກໍຖືວ່າເຂດນີ້ເຂົ້າໄປຈັງຫວັດພັງງານະ ກໍຈະເປັນເຂດຈັງຫວັດພັງງາ. ຫຼັງຈາກນັ້ນກໍຈະໄປກຣະບີພີ່ນ້ອງ. ບໍ່ແນ່ໃຈວ່າຕອນນີ້ເຮົາມາເຄິ່ງທາງແລ້ວບໍ່ ກາຍເຄິ່ງທາງແລ້ວບໍ່ ລະຫວ່າງພູເກັດກັບກຣະບີ. ໄປຊື່ໆຈະເປັນພັງງາກຣະບີ ຄັນຖ້າລ້ຽວຂວາຈະເປັນອ່າວພັງງາ. ເລີ່ມເຫັນພູແລ້ວພີ່ນ້ອງ ເລີ່ມເຫັນພູຜາລະ. ຢູ່ທາງໜ້າພຸ້ນຈະເປັນພູຜາຫີນປູນ ສູງຊັນເລີຍພີ່ນ້ອງ. ຖືວ່າເລີ່ມເຫັນວິວຕາມຂ້າງທາງແລ້ວເນາະ ຕອນນີ້ກໍໜ້າຈະໃກ້ໆກັບຊາຍຫາດທະເລເນາະ ເພາະວ່າເມື່ອກີ້ນີ້ເຫັນປ້າຍລ້ຽວຂວາໄປຈະເປັນອ່າວພັງງາ. ພູທາງໜ້າກໍສວຍງາມເລີຍ ບັນຍາກາດດີພີ່ນ້ອງ ບັນຍາກາດດີ ແຕ່ບໍ່ແນ່ໃຈວ່າທາງໜ້າພຸ້ນເຫັນມືດໆ ບໍ່ແນ່ໃຈວ່າຝົນຊິມາບໍ່ ຫຼືວ່າມືດຄ່ຳຊື່ໆ ພີ່ນ້ອງ ເພາະວ່າຕອນນີ້ກໍເຮົາກໍມາໄກພໍສົມຄວນ ໜ້າຈະໃກ້ໆເຂົ້າສູ່ກະບີລະ. ເລີ່ມຢາກວ່າແລງແລ້ວເນາະ ເຮົາໜ້າຈະໄປຮອດແລງພຸ້ນແຫຼະມື້ນີ້ນະ ເກືອບຄ່ຳພຸ້ນແຫຼະພີ່ນ້ອງ ໄປຮອດບ່ອນພັກ. ບ່ອນເຮົາຈະໄປພັກມື້ນີ້ກໍຄືຢູ່ອ່າວນາງເນາະ ຈັງຫວັດກະບີ ແຕ່ວ່າເປັນເຂດໜຶ່ງ ເປັນໂຊນໜຶ່ງເນາະ ຈະເປັນອ່າວນາງ ບ້ານອ່າວນາງພີ່ນ້ອງ. ສວຍງາມ ເຂດນີ້ສວຍງາມພີ່ນ້ອງ ເພາະວ່າທີ່ຜ່ານມາຕັ້ງແຕ່ພູເກັດມາ ສ່ວນໃຫຍ່ກໍຈະເປັນທົ່ງພຽງ ແລ້ວກໍມີສວນປາມ ສວນໝາກພ້າວ ສວນຢາງພາລາ ແຕ່ວ່າມາເຂດນີ້ເຫັນພູເຫັນຜາແລ້ວພີ່ນ້ອງ ເຫັນພູເຫັນຜາລະ ແລ້ວກໍເຫັນລົດຫຼາຍຂຶ້ນ ເພາະວ່າຊ່ວງນີ້ເປັນຊ່ວງຢາກວ່າແລງໜ້ອຍໜຶ່ງແດ່ເນາະ ແລງໜ້ອຍໜຶ່ງ ຊ່ວງຫຼາຍຄົນກໍເລີກວຽກເລີກການມາພີ່ນ້ອງ ແລ້ວກໍເປັນເຂດຊຸມຊົນເນາະ ເຂດນີ້ ໄປເລື້ອຍໆ ພີ່ນ້ອງ ກຣະບີລ້ຽວຂວາເນາະ ໄປກະບີຕ້ອງລ້ຽວຂວາພີ່ນ້ອງ ໜ້າຈະລ້ຽວຂວາທາງໜ້ານີ້ແຫຼະ. ຍັງບໍ່ແມ່ນເທື່ອ ລ້ຽວຂວາຈຸດໃດພີ່ນ້ອງ? ເມື່ອກີ້ເຫັນປ້າຍໄປກະບີລ້ຽວຂວາ ໜ້າຈະລ້ຽວຂວານີ້ແຫຼະ ແມ່ນແລ້ວເນາະ ລ້ຽວຂວາເຂົ້າໄປພີ່ນ້ອງ. ເສັ້ນທາງນີ້ ຕາມທີ່ມານີ້ກໍມີຫຼາຍເສັ້ນທາງຢູ່ພີ່ນ້ອງ ຄັນຖ້າຂັບມາເອງນີ້ກໍອາດຈະໃຊ້ເປັນ GPS ຕະຫຼອດການເລີຍແຫຼະເນາະ ເພາະວ່າກໍມີປ້າຍບອກທາງຢູ່ ແຕ່ວ່າບາງບ່ອນກໍອາດຈະບໍ່ສັງເກດເຫັນ ຫຼືວ່າອາດຈະຫຼົງໄດ້ເນາະ. ຖ້າໃຊ້ GPS ນີ້ກໍໜ້າຈະໄປງ່າຍ. ຖະໜົນຫົນທາງແຕ່ລະເສັ້ນກໍຈະແບບນີ້ເລີຍພີ່ນ້ອງ. ຖະໜົນນີ້ຖືວ່າບໍ່ມີຂຸມມີບໍ່ນະ ຖືວ່າສະດວກສະບາຍໃນການຂັບຂີ່ ບໍ່ຕ້ອງຢ້ານວ່າຈະຕົກບໍ່ຕົກຂຸມ. ກະເທົ່າທີ່ເຫັນກັນຢູ່ນີ້ພີ່ນ້ອງ ອຸ່ນໃຈກໍເຄີຍຂັບລົດໄປເອງເນາະ ບໍ່ວ່າຈະຈາກຫຼວງພະບາງ ແລ້ວກໍໄປຜ່ານຫຼາຍເມືອງ ກໍໄປຮອດຊຽງໃໝ່ ແລ້ວກໍອອກຈາກຊຽງໃໝ່ກັບມາຫຼວງພະບາງ ກໍໄດ້ໄປຫຼາຍເມືອງຢູ່ ແລ້ວກໍບໍ່ວ່າຈະໄປເສັ້ນ you know ທາງພາກເໜືອຂອງປະເທດໄທ ພາກກາງ ແລ້ວຕອນນີ້ມາພາກໃຕ້ຂອງປະເທດໄທ ສະພາບຖະໜົນຫົນທາງກໍຈະແບບນີ້ເລີຍ ເປັນສ່ວນໃຫຍ່ເລີຍ ບໍ່ວ່າຈະໄປເສັ້ນທາງນ້ອຍ ຫຼືວ່າເສັ້ນທາງຫຼັກກໍເຊັ່ນດຽວກັນ. ອັນນີ້ຖືວ່າບອກໄດ້ເລີຍວ່າພື້ນຖານໂຄງລ່າງ ພື້ນຖານໂຄງຮ່າງຂອງປະເທດນີ້ກໍຖືວ່າເປັນສຳຄັນເລີຍນະ ເລື່ອງສະພາບຫົນທາງພີ່ນ້ອງ. ຄັນຖ້າທາງດີແບບນີ້ເນາະພີ່ນ້ອງ ການທ່ອງທ່ຽວ ຫຼືວ່າການຂົນສົ່ງຕ່າງໆ ການໄປມາສັນຈອນສະດວກສະບາຍ ທຸກຢ່າງກໍຈະເຮັດໃຫ້ໄວຂຶ້ນແບບນີ້ ແລ້ວກໍການທ່ອງທ່ຽວກໍຈະເຕີບໂຕໄວຂຶ້ນຕື່ມ ເພາະວ່າການໄປສະຖານທີ່ຕ່າງໆ ຫຼືວ່າໄປທ່ອງທ່ຽວກໍຈະໄວຂຶ້ນ ສະດວກສະບາຍຂຶ້ນແບບນີ້ເລີຍ. ສະນັ້ນກໍບໍ່ແປກເນາະ ຄືອຸ່ນໃຈເວົ້າໄປກ່ອນໜ້ານີ້ ກໍຄືນັກທ່ອງທ່ຽວ ຂະໜາດວ່າຊ່ວງໂລ ຫຼາຍພິລຶກພີ່ນ້ອງເອີຍ. ກໍຖືວ່າສອງຂ້າງທາງກໍງາມມາເລື້ອຍໆ ພີ່ນ້ອງ. ຕອນນີ້ມີພູມີຜາ ຖ້າຫາກທ່ານໃດມັກທຳມະຊາດກໍສວຍງາມເນາະ ເປັນພູຜາຫີນປູນ ບາງລູກນີ້ກໍສູງຊັນເລີຍລະ ກໍຖືວ່າສວຍງາມໄປເລື້ອຍໆ. ເບິ່ງກັນໄປຍາວພີ່ນ້ອງ ຍາວໆໄປ. ຕອນນີ້ເຮົາກໍລ້ຽວຂວາອີກຕື່ມ ເສັ້ນທາງຫຼັກໜ້າຈະແມ່ນເສັ້ນທາງໄປຊື່ມື້ກີ້ນີ້ ແຕ່ວ່າເຮົາລ້ຽວຂວາເຂົ້າໄປນີ້. ອຸ່ນໃຈກໍບໍ່ແນ່ໃຈວ່າຢູ່ຈຸດໃດເຂດໃດເນາະ ແຕ່ຮູ້ສຶກວ່າລ້ຽວຂວາເຂົ້າມາທາງທີ່ແຄບລົງພີ່ນ້ອງ ເປັນເສັ້ນທາງທີ່ແຄບລົງໜ້ອຍໜຶ່ງ ແຕ່ກໍຄືຜ່ານໆມານີ້ແຫຼະ ເຖິງວ່າເສັ້ນທາງຈະນ້ອຍຈະແຄບ ຢູ່ເສັ້ນທາງຫຼັກ ຫຼືວ່າເສັ້ນທາງໄປໝູ່ບ້ານ ກະສະພາບເສັ້ນທາງກະຄືເຫັນພີ່ນ້ອງ ດີໆ ເສັ້ນທາງບ້ານເພິ່ນເນາະ ເສັ້ນທາງດີ. ສອງຂ້າງທາງຕອນນີ້ກະຄືສວນປາມ ສວນປາມພີ່ນ້ອງ ຫຼາຍເລີຍ. ໄປເລື້ອຍໆ ພີ່ນ້ອງ ກະມີສວນປາມ ຕົ້ນໝາກພ້າວເນາະ ສະຫຼັບກັນໄປ. ວ້າວ ບັນຍາກາດດີພີ່ນ້ອງ ບັນຍາກາດດີ. ທ້ອງຟ້າກະເລີ່ມແຈ່ມໃສຂຶ້ນມາ ມື້ກີ້ນີ້ມືດໜ້ອຍໜຶ່ງ ຄືຝົນຊິຕົກ ແຕ່ວ່າຕອນນີ້ເລີ່ມແຈ່ມໃສຂຶ້ນມາລະ. ຄ່ອຍຄ່ຳລົງແລງແບບນີ້ ຕາເວັນກໍໃກ້ຕົກດິນໄປເລື້ອຍໆ ພີ່ນ້ອງ ແລງໄປເລື້ອຍໆ. ບໍ່ແນ່ໃຈວ່າຝົນຕົກບໍ່ ມື້ກີ້ນີ້ຫົນທາງເນາະ ຖະໜົນປຽກໜ້ອຍໜຶ່ງພີ່ນ້ອງ ຝົນໜ້າຈະຕົກ ຝົນໜ້າຈະຕົກ ເພາະວ່າຕອນມາມື້ກີ້ເຫັນມືດໜ້ອຍໜຶ່ງເນາະ ຝົນໜ້າຈະຕົກຫາແລ້ວ ແຕ່ອາດຈະບໍ່ຕົກແຮງ ສະນັ້ນເຮັດໃຫ້ທ້ອງຟ້າແຈ່ມໃສຂຶ້ນມາ. ກະເລີ່ມ ຖະໜົນຫົນທາງກະເລີ່ມຂຶ້ນເນີນເຂົາລົງຄ່ອຍໜ້ອຍໜຶ່ງພີ່ນ້ອງ ເຫັນພູຜາຢູ່ພຸ້ນທາງໜ້າພຸ້ນ ຖືວ່າເປັນພູທີ່ວ່າສູງເລີຍຢູ່ທາງໜ້າພຸ້ນ. ເຂດນີ້ຕອນນີ້ເລີ່ມລົງຄ່ອຍໜ້ອຍໜຶ່ງເນາະ ລົງຄ່ອຍ ໜ້າຈະແມ່ນລົງໄປຫາອ່າວນາງເນາະ ບ່ອນເຮົາຈະໄປພັກ. ວ້າວ ມາຮອດເຂດນີ້ເປັນພູສູງເລີຍ ອ້າຍໂຊເຟີເພິ່ນວ່າເຂດນີ້ປານຢູ່ໃນໜັງວ່າຊັ້ນ ລອງໄປເບິ່ງພີ່ນ້ອງ. ເຮົາໜ້າຈະລອດຫວ່າງຜາທາງໜ້ານີ້ພີ່ນ້ອງ ເພາະວ່າເປັນຜາຄ້າຍໆຄືກຳແພງຕັນເລີຍ ແລ້ວກະມີຫວ່າງເນາະ ເຮົາໜ້າຈະລອດເຂົ້າຫວ່າງໂຕນີ້ ທາງໜ້ານີ້ເລີຍ. ສວຍງາມເນາະ ມາເຫັນພູຜາແບບນີ້ນະ ຜາຫີນປູນແບບນີ້ກະຄິດວ່າ ຄິດເຫັນຢູ່ເຂດບ້ານເຮົາກະຄືວັງວຽງເນາະ ວັງວຽງ ເມືອງງອຍ ແລ້ວກະຢູ່ທາງແຂວງຄຳມ່ວນກະຈະມີພູຜາຫີນປູນແບບນີ້ພີ່ນ້ອງ ກະຖືວ່າລອດຫວ່າງນີ້ແທ້ໆເນາະ ພໍດີລອດຫວ່າງ ພໍດີໄດ້ທາງເລີຍ ພໍດີກວ້າງໄດ້ລະດັບທາງເລີຍ ລອດມາ ກະສວຍງາມພີ່ນ້ອງ ສວຍງາມ. ມາເຂດນີ້ກໍຈະໂລ່ງຫົນທາງພີ່ນ້ອງ ຂັບຂີ່ສະດວກສະບາຍໂລ່ງເລີຍ ບໍ່ມີລົດຕິດ ບໍ່ມີເຂດຊຸມຊົນຫຼາຍປານໃດ ສະດວກສະບາຍ. ທາງໜ້າພຸ້ນກໍມີພູອີກພີ່ນ້ອງ ມີພູຜາອີກ ກໍຖືວ່າເປັນເສັ້ນທາງທີ່ສວຍງາມເລີຍ ມັກແບບນີ້ເນາະ ອຸ່ນໃຈມັກແບບນີ້ເລີຍ. ຖ້າຂີ່ລົດຈັກມານີ້ສຸດຍອດເລີຍນີ້ ຂີ່ລົດຈັກມັນໄດ້ຟີລແບບກິນລົມຊົມວິວມາພີ່ນ້ອງ ຖືວ່າສຸດຍອດ. ມາຮອດນີ້ເຮົາຈະລ້ຽວທາງໃດນໍນີ້? ໜ້າຈະລ້ຽວຂວາພີ່ນ້ອງ ລ້ຽວຂວາ ລ້ຽວຂວາໄປ. ກະບໍ່ຮູ້ວ່າເຂດນີ້ເພິ່ນເອີ້ນວ່າເຂດໃດເນາະ ແຕ່ກະສວຍງາມພີ່ນ້ອງ ສວຍງາມ. ມານີ້ໜ້າຈະເປັນເສັ້ນທາງຫຼັກລະນີ້ ກັບມາເສັ້ນທາງຫຼັກບໍ? ໜ້າຈະແມ່ນພີ່ນ້ອງ. ໄປຕໍ່ເລື້ອຍໆເນາະ ໄປຕໍ່ເລື້ອຍໆ ກະເປັນເຂດຊຸມຊົນພີ່ນ້ອງ ມີບ້ານມີເຮືອນ ບໍ່ແນ່ໃຈວ່າເປັນບ້ານໃດເຂດນີ້. ເບິ່ງຍາວໄປພີ່ນ້ອງ ຍັງບໍ່ທັນຮອດເທື່ອເນາະ ຍັງບໍ່ທັນຮອດອ່າວນາງເທື່ອ ເບິ່ງຍາວໄປເລື້ອຍໆ. ຄລິບນີ້ອາດຈະຍາວໜ້ອຍໜຶ່ງໄດ໋ພີ່ນ້ອງ ກໍຕ້ອງຂໍໂທດຫຼາຍໆເນາະ ເບິ່ງຍາວໄປພີ່ນ້ອງ ເພາະວ່າໄລຍະທາງຕັ້ງແຕ່ພູເກັດໄປກະເກືອບ 200 ກິໂລເນາະ 180 ກວ່າກິໂລ. ອັນນີ້ຖືວ່າເອົາຕາມອ້າຍໂຊເຟີເພິ່ນບອກມາເດີພີ່ນ້ອງເດີ. ຕັ້ງແຕ່ພູເກັດເນາະ ຕົວເມືອງພູເກັດໄປຫາອ່າວນາງ ບ່ອນທີ່ເຮົາຈະໄປພັກ ກະໜ້າຈະຍັງບໍ່ໄກປານໃດລະຕອນນີ້. ໄປເລື້ອຍໆພີ່ນ້ອງ ເສັ້ນທາງກະຍັງໂລ່ງຢູ່ເນາະ ຖືວ່າສະດວກສະບາຍໃນການຂັບຂີ່. ທາງໜ້າພຸ້ນ ພູສູງພີ່ນ້ອງ ພູຜາຫີນປູນເນາະ ສູງຄ້າຍໆຄືເປັນກຳແພງຕັນທາງໜ້າເລີຍ ສົມມຸດວ່າຖ້າມີແທ້ ກຳແພງຍາວເລີຍ ມາທ່ຽວໃຕ້ອີກຄັ້ງ ແຕ່ວ່າເຮົາໄປຮອດເຂດນັ້ນ ບໍ່ແນ່ໃຈເຮົາຈະລ້ຽວຊ້າຍຫຼືລ້ຽວຂວາພີ່ນ້ອງ. ຄືຜົມແນະນຳໄດ້ໝົດແຫຼະ ຄັບ. ຕາເວັນກໍລົງໄປເລື້ອຍໆເນາະ ອາດຈະຄ່ຳບໍ ເຮົາໄປຮອດມື້ນີ້ອາດຈະຄ່ຳບໍ. ຕອນນີ້ລວມທັງເຮົາແວ່ຢູ່ຈຸດວິວພອຍກໍໄດ້ 2 ຊົ່ວໂມງກວ່າແລ້ວພີ່ນ້ອງ 2 ຊົ່ວໂມງກວ່າແລ້ວ ເພາະວ່າເຮົາແວ່ຢູ່ວິວພອຍ ນັ່ງກິນກາເຟກິນນ້ຳຢູ່ຫັ້ນກະດົນພໍສົມຄວນ ເກືອບຮອດ 40 ນາທີເນາະປະມານ. ຕອນນີ້ເຮົາເຂົ້າມາເຂດ ໜ້າຈະແມ່ນເຂດປ່າສະຫງວນ. ເບິ່ງຕົ້ນໄມ້ສອງຂ້າງທາງພີ່ນ້ອງ ເປັນປ່າໃຫຍ່ປ່າທຶບເລີຍສອງຂ້າງທາງ ໜ້າຈະເປັນເຂດປ່າສະຫງວນລະເນາະ. ກະຖືວ່າບັນຍາກາດໄດ້ເລີຍພີ່ນ້ອງ ເພາະວ່າບໍ່ມີບ້ານມີເຮືອນຢູ່ເຂດນີ້ ສອງຂ້າງທາງກໍຈະມີປ່າມີເສົາໄຟເທົ່ານັ້ນແຫຼະ ຕົ້ນໄມ້ໃຫຍ່ເລີຍ. ວ້າວ ບັນຍາກາດດີເລີຍເນາະ ແບບນີ້ບັນຍາກາດດີເລີຍ. ກະຖືວ່າເລນໃຜເລນມັນເນາະ ມີແນວກັ້ນກາງທາງເລີຍ ແລ່ນເລນໃຜເລນມັນແບບນີ້ກະຖືວ່າສະດວກສະບາຍ. ວ້າວ ງາມໆ. ອ້າຍໂຊເຟີເພິ່ນວ່າຕອນຊ່ວງໜ້າແລ້ງຜ່ານມາອາດຈະບໍ່ສວຍງາມຂະໜາດນີ້ ເພາະວ່າປ່າເຂດນີ້ອາດຈະບໍ່ຂຽວງາມປານໃດ ແຕ່ກະດຽວນີ້ເຂົ້າຝົນແລ້ວ ຖືວ່າສວຍງາມເລີຍ ຂຽວສອງຂ້າງທາງ ຕົ້ນໄມ້ໃຫຍ່ເລີຍພີ່ນ້ອງ. ໂອ້ ແບບນີ້ນີ້ຄັກເລີຍແຫຼະເນາະ ເນື່ອງຈາກວ່າອຸ່ນໃຈກໍມັກແບບວ່າໄປຜະຈົນໄພຍ່າງປ່າບໍ ໄປຕັ້ງແຄມຢູ່ໃນປ່າບໍ ມາປ່າແບບນີ້ຄືຊິຄັກເນາະ. ເຫັນປ່າໄມ້ໃຫຍ່ແບບນີ້ແລ້ວຄຶດຮອດປີກາຍທີ່ອຸ່ນໃຈໄປປ່າສະຫງວນນ້ຳຫ້າຢູ່ແຂວງຫຼວງນ້ຳທາ ພາກເໜືອຂອງລາວ ໄປຕັ້ງແຄມນອນປ່າສອງສາມຄືນ ໂອ້ຍ ຄັກສຸດຍອດພີ່ນ້ອງ. ອຸ່ນໃຈກໍໄດ້ລົງໄປເນາະ ໄດ້ລົງຄລິບໄປຢູ່ໃນຊ່ອງຢູທູບ ກໍຖືວ່າສຸດຍອດ. ມາເຫັນແບບນີ້ກໍຄຶດຮອດເລີຍລະພີ່ນ້ອງເອີຍ. ວ້າວ ຖືວ່າຍາວພໍສົມຄວນເນາະ ມາກະຂີ່ລົດນີ້ກໍໄວພໍສົມຄວນ ແຕ່ວ່າປ່ານີ້ຍັງບໍ່ສຸດພີ່ນ້ອງ ຍັງເປັນປ່າໄມ້ໃຫຍ່ ປ່າໄມ້ທຶບແບບນີ້ເລີຍ ສອງຂ້າງທາງ. ຖືວ່າໜ້າຈະເປັນເຂດເປັນໂຊນທີ່ວ່າໃຫຍ່ພໍສົມຄວນ ສວຍງາມເນາະ. ສອງຂ້າງທາງກໍເລີ່ມໄຕ້ໄຟແລ້ວພີ່ນ້ອງ ໄຕ້ໄຟເຍືອງທາງລະ ເພາະວ່າເລີ່ມແລງລະ. ໄປເລື້ອຍໆ ພີ່ນ້ອງ ໄປເລື້ອຍໆ ໜ້າຈະໃກ້ສຸດເຂດປ່າລະ. ຍັງບໍ່ສຸດເທື່ອບໍ? ຍັງເນາະພີ່ນ້ອງ ໄປຕື່ມ ຍັງບໍ່ທັນສຸດ. ໜ້າຈະສຸດຢູ່ເຂດນີ້ ເພາະວ່າເຫັນບ້ານເຫັນເຮືອນເຫັນສວນປະຊາຊົນລະພີ່ນ້ອງ ກໍຖືວ່າຍາວ ຍາວພໍສົມຄວນ. ແລ້ວກໍເລີ່ມເຫັນພູແລ້ວ ຢູ່ທາງໜ້າພຸ້ນມີພູລະ. ເຂດນີ້ກໍເປັນເຂດຊຸມຊົນເນາະ ແລ້ວກໍບວກກັບສວນປາມ ແຕ່ວ່າເບິ່ງສວນປາມ ຕົ້ນປາມເຂດນີ້ເປັນຕົ້ນປາມໃຫຍ່ ຕົ້ນປາມໜ້າຈະເປັນເກົ່າແກ່ໜ້ອຍໜຶ່ງ. ໄປກະບີ່ ໄປຊື່ໆເລີຍພີ່ນ້ອງ ຕາມປ້າຍ ໄປເລື້ອຍໆເນາະ. ແຕ່ວ່າຢູ່ປ້າຍເພິ່ນບໍ່ໄດ້ບອກວ່າຍັງຈັກກິໂລ ຫຼືວ່າຍັງໄກເທົ່າໃດພີ່ນ້ອງ ກໍໄປເລື້ອຍໆ. ຕອນນີ້ເຮົາເຂົ້າມາຖະໜົນທີ່ວ່າແຄບລົງຕື່ມພີ່ນ້ອງ. ຫຼັງຈາກເຮົາລ້ຽວຂວາມື້ກີ້ນີ້ມາ ກະເປັນເຂດປ່າຄືເກົ່າພີ່ນ້ອງ. ເຂົ້າມາປ່າແລ້ວກະທາງແຄບລົງ. ບໍ່ແນ່ໃຈວ່າພາບນີ້ຈະອອກມາແຈ້ງສ່ຳໃດ ເພາະວ່າຕາເວັນຢູ່ທາງໜ້າພີ່ນ້ອງ. ເຮົາຖ່າຍຍ້ອນແສງໜ້ອຍໜຶ່ງ ຍ້ອນແສງໜ້ອຍໜຶ່ງ ແຕ່ວ່າຕ້ອງໄດ້ຖ່າຍເຂດນີ້ ເພາະວ່າເປັນເຂດທີ່ວ່າສວຍງາມນະ ເປັນປ່າຂຽວງາມເລີຍ ແລ້ວກໍໜ້າຈະມີພູຢູ່ທາງໜ້າພຸ້ນພີ່ນ້ອງ. ແຕ່ວ່າຕອນນີ້ເຮົາຂີ່ລົດໄປທາງຕາເວັນຕົກ ມັນກໍເລີຍວ່າຍ້ອນແສງໜ້ອຍໜຶ່ງເນາະ. ຕາມທີ່ເບິ່ງຢູ່ກ້ອງຕອນນີ້ກໍຖືວ່າໂອເຄເນາະ ໃຊ້ໄດ້ຢູ່ ແຈ້ງຢູ່ ແຕ່ວ່າບັດເອົາໄປຕັດລົງແທ້ໆ ແລ້ວຈະເປັນຈັ່ງໃດບໍ່ແນ່ໃຈ ກໍໜ້າຈະໄດ້ຢູ່ພີ່ນ້ອງ ເພາະວ່າກ້ອງໂຕນີ້ມັນກໍໂອເຄຢູ່ເນາະ ປັບແສງໄດ້ຢູ່ພີ່ນ້ອງ. ຖ່າຍຍ້ອນແສງ ຖ່າຍເຂດທີ່ມີແສງໜ້ອຍເນາະ low light ຖືວ່າໂອເຄຢູ່. ວ້າວ ເບິ່ງພຸ້ນ ພູຢູ່ທາງໜ້າພຸ້ນພີ່ນ້ອງ. ເຮົາຈະໄປຜ່ານເຂດນັ້ນບໍ່? ສວຍງາມເລີຍ. ເຮົາຈະຜ່ານບໍ່ ຫຼືວ່າຈະລ້ຽວກ່ອນນະ? ໄປເລື້ອຍໆ ຖ່າຍໄປເລື້ອຍໆ. ທາງຊ້າຍມືນີ້ເປັນປ່າໄມ້ຢາງ ຢາງພາລາພີ່ນ້ອງ. ສວນຢາງກໍມີຫຼາຍໆ ຫຼັກໆກໍຄືອຸ່ນໃຈເວົ້າໄປກ່ອນໜ້ານີ້ ກໍມີສວນປາມ ສວນຢາງ ແລ້ວກໍສວນໝາກພ້າວ ເຫັນຫຼາຍເລີຍ. ໄປເລື້ອຍໆ ພີ່ນ້ອງ. ກະຮອບຫຼາຍປີທີ່ອຸ່ນໃຈບໍ່ໄດ້ມາທ່ຽວທະເລພີ່ນ້ອງ ກະຮອບຫຼາຍປີຕັ້ງແຕ່ກ່ອນໜ້າໂຄວິດ ແຕ່ວ່າປະມານເກືອບໜ້າຈະເປັນ 10 ປີຫຼັງ ບໍ່ແນ່ໃຈ ອຸ່ນໃຈໄປທີ່ເກາະສະໝຸຍເນາະ ໄປເກາະສະໝຸຍ ແລ້ວກະຂີ່ເຟີຣີໄປເກາະເຕົ່າ ເກາະນາງຢວນ ສວຍງາມເລີຍ. ຕອນນີ້ເຮົາມາອີກຝັ່ງເນາະ ອີກຝັ່ງ ອ່າວທາງນີ້ຈະເປັນອ່າວອີກຝັ່ງຂອງເກາະສະໝຸຍ. ໄປເບິ່ງວ່າມາຊ່ວງນີ້ ລະດູການນີ້ຈະສວຍງາມສ່ຳໃດເນາະ ໄປລໍລຸ້ນຄລິບຕໍ່ໆໄປພີ່ນ້ອງ. ເພາະວ່າມື້ນີ້ເຮົາອາດຈະໄປຮອດກະບີເນາະ ເປັນອ່າວນາງ ເຮົາຈະໄປພັກຢູ່ຫັ້ນ 3-4 ຄືນ. ຫຼັງຈາກນັ້ນເຮົາກໍຈະຂີ່ເຮືອເນາະ ຈະນັ່ງເຮືອໄປຫາ ໄປທ່ຽວເກາະຕ່າງໆ ແຕ່ຍັງບໍ່ແນ່ໃຈເນາະວ່າເຮົາຈະຂີ່ເຮືອແບບໃດ ຈະເປັນສະປີດໂບດບໍ ຫຼືວ່າເປັນເຮືອຫາງຍາວບໍ ຫຼືວ່າເພິ່ນຈະມີເຟີຣີບໍ ແບບໃດເນາະ ຍັງບໍ່ແນ່ໃຈ. ເຮົາຈະໄປເບິ່ງຂໍ້ມູນຢູ່ທີ່ເຂດເຮົາພັກ ກະມີເພື່ອນຂອງອຸ່ນໃຈເນາະ ເພື່ອນຄົນໄທນີ້ແຫຼະ ເພິ່ນແນະນຳກ່ຽວກັບທີ່ພັກ ແລ້ວກະທີ່ທ່ຽວຢູ່ເຂດຈັງຫວັດກະບີນີ້ພີ່ນ້ອງ ກະເຮົາກໍຈະໄປຕາມນັ້ນເນາະ. ວ້າວ ພີ່ນ້ອງ ສວຍງາມເລີຍ ສວຍງາມເລີຍ. ເຮົາຈະໄປຕໍ່ບໍ ຫຼືວ່າລ້ຽວຊ້າຍ? ວ້າວ ທາງໜ້າພຸ້ນສວຍງາມ ເປັນຕາເວັນຕົກ. ໂອ້ ເຮົາລ້ຽວຊ້າຍພີ່ນ້ອງ ແຕ່ກະເຫັນຈຸດທາງໜ້າພຸ້ນງາມຢູ່ເນາະ. ລ້ຽວຊ້າຍເຂົ້າໄປນີ້ເລີຍພີ່ນ້ອງ ໜ້າຈະໃກ້ຮອດອ່າວນາງໄວໆນີ້ລະພີ່ນ້ອງ. ວ້າວ ຜາຢູ່ທາງຂວາມືນີ້ກໍສູງພໍສົມຄວນ ພູຜາຫີນປູນຕົວນີ້. ນີ້ແຫຼະຄັບ. ວ້າວ ພີ່ນ້ອງ ຮອດແລ້ວ ຮອດເຂດອ່າວນາງແລ້ວ ແຕ່ວ່າຍັງບໍ່ຮູ້ວ່າໂຮງແຮມທີ່ເຮົາຈະພັກນີ້ຢູ່ຈຸດໃດ. ຕາມເບິ່ງແຜນທີ່ທີ່ເຮົາຈອງໄວ້ກໍຄືຢູ່ໃຈກາງ ເຂດວ່າໃຈກາງເມືອງບໍ ໃຈກາງເມືອງ ກາງບ້ານນີ້ແຫຼະ ປະມານນີ້ພີ່ນ້ອງ. ບໍ່ແນ່ໃຈວ່າອ່າວນາງນີ້ເປັນບ້ານ ຫຼືວ່າເປັນເມືອງ. ວ້າວ ອັນນີ້ເປັນເສັ້ນທາງຜ່ານໃຈກາງເມືອງ ກາງບ້ານເລີຍພີ່ນ້ອງ. ອ່າວນາງກະເປັນຈຸດທີ່ວ່ານັກທ່ອງທ່ຽວມາພັກຫຼາຍທີ່ສຸດພີ່ນ້ອງ. ອ່າວນາງ ຈັງຫວັດກະບີ. ແລ້ວກະອອກຈາກອ່າວນີ້ສາມາດນັ່ງເຮືອ ຫຼືວ່າຂີ່ເຮືອ ບໍ່ວ່າຈະເປັນເຮືອສະປີດໂບດ ເຮືອເຟີຣີ ບໍ່ແນ່ໃຈວ່າມີເຮືອເຟີຣີໃຫຍ່ບໍ່ ຫຼືວ່າເປັນເຮືອຫາງຍາວເນາະ ໄປຫຼິ້ນໄປທ່ຽວເກາະຕ່າງໆ. ອ້າວ ສັງເກດໄດ້ເລີຍວ່າມີນັກທ່ອງທ່ຽວຫຼາຍພີ່ນ້ອງ ເພາະວ່າຜ່ານມາກະເຫັນເນາະ ເຫັນບ້ານພັກ ໂຮງແຮມ ຮ້ານຕ່າງໆນີ້ຫຼາຍເລີຍລະ ສວຍງາມເລີຍ. ອ່າວນາງເນາະ ເປັນບ້ານ ເຂດບ້ານອ່າວນາງນີ້ກໍໜ້າຈະຕິດຊາຍຫາດເລີຍພີ່ນ້ອງ ຕິດທະເລ ເພາະວ່າຕອນເຮົາຈອງບ້ານພັກນີ້ ເຮົາຈອງຈຸດທີ່ວ່າໃກ້ທະເລທີ່ສຸດ ໃຫ້ສາມາດຍ່າງລົງໄປຫາທະເລໄດ້ເລີຍພີ່ນ້ອງ. ເພິ່ນວ່າຍ່າງປະມານ 2-3 ນາທີປະມານນີ້ ອອກຈາກໂຮງແຮມ. ໂຮງແຮມທີ່ເຮົາຈະໄປພັກຫັ້ນຊື່ວ່າໂຮງແຮມ Blues Hotel ເນາະ Blues Hotel ປະມານນີ້ແຫຼະ. ໃກ້ຮອດແລ້ວພີ່ນ້ອງ ຍັງແປັບດຽວກໍຮອດເນາະ. ລອງລົງໄປເລື້ອຍໆ. ວ້າວ ເບິ່ງລົດຢູ່ເຂດໃນເມືອງນີ້ກໍຫຼາຍລະພີ່ນ້ອງ. ບ້ານພັກໂຮງແຮມ ນັກທ່ອງທ່ຽວນີ້ໜ້າຈະເຕັມເນາະ ແຕ່ວ່າໄປເບິ່ງຄລິບຕໍ່ໆໄປພີ່ນ້ອງ. ອຸ່ນໃຈຈະພາຍ່າງເລາະເຂດໃນເມືອງນີ້ ແລ້ວກະຈະພາໄປຍ່າງຕະຫຼາດບໍ ແມ່ນຫຍັງປະມານນີ້ເນາະ. ຕາເວັນພໍດີຕົກດິນພີ່ນ້ອງ ຖືວ່າເວລາໄດ້ເລີຍ ບໍ່ຄ່ຳປານໃດ. ຄັນຖ້າມາຮອດຄ່ຳກວ່ານີ້ກໍໜ້າຈະບໍ່ສະດວກປານໃດ. ມີເດັກໆແດ່ ມີເດັກນ້ອຍມານຳຫຼາຍຄົນ ກໍພໍດີງາມເລີຍ ພໍດີງາມພີ່ນ້ອງ. ໝົດວັນເລີຍເນາະມື້ນີ້. ໂຮງແຮມເຮົາໜ້າຈະຢູ່ໜ້ານີ້ພີ່ນ້ອງ ຢູ່ທາງໜ້ານີ້ ຢູ່ໃກ້ໆນີ້ແຫຼະ. ກໍໝາຍຄວາມວ່າຕັ້ງແຕ່ອອກຈາກພູເກັດຈົນມາຮອດຈຸດນີ້ ອ່າວນາງ ກໍຄືເກືອບ 200 ກິໂລແມັດ 180 ກວ່າກິໂລແມັດ ໃຊ້ເວລາໄປພຽງແຕ່ 3 ຊົ່ວໂມງເຄິ່ງ. ອັນນີ້ລວມທັງເຮົາແວ່ວິວພອຍເນາະ ເຮົາແວ່ຫັ້ນກໍເກືອບ 40 ນາທີແລ້ວພີ່ນ້ອງ. ຮອດແລ້ວໂຮງແຮມພີ່ນ້ອງ ຂໍໄປເຊັກອິນ ແລ້ວກໍຂຶ້ນໄປຫ້ອງ ໄປເບິ່ງຫ້ອງກັນວ່າຈະເປັນຈັ່ງໃດ ສວຍງາມສ່ຳໃດ. ຮອດຫ້ອງແລ້ວ ເບີ 08 2308 ພີ່ນ້ອງ. ໂອເຄ ເຂົ້າໄປໄດ້. ສຽບຄີກາດປັບ ຮຽບຮ້ອຍ. ເຂົ້າມາກໍຈະມີໂຊນຫ້ອງນ້ຳເນາະ. ຫ້ອງນ້ຳນີ້ກໍມີອ່າງລ້າງ. ໂອ້ ມີບາດທັບເນາະ ມີອ່າງອາບນ້ຳ ແລ້ວກໍຫ້ອງອາບນ້ຳຢູ່ໃນນີ້. ໂອເຄ ຖືວ່າຫ້ອງນ້ຳນີ້ໄດ້ເລື່ອງຢູ່ເນາະ ຫ້ອງນ້ຳໄດ້ຢູ່. ເຂົ້າມາຫ້ອງນອນ ຫ້ອງນີ້ຈະເປັນຫ້ອງແຟມິລີເນາະ ມີຕູ້ໃສ່ເຄື່ອງ ມີຕູ້ເຊບ ຕາ ກໍຖືວ່າໂອເຄພີ່ນ້ອງ. ຕຽງເປັນຕຽງຄິງໄຊ ໂອ້ ນຸ້ມໆຢູ່ ຄິງໄຊຕຽງໜຶ່ງ ແລ້ວກໍມີຕຽງເອັກສະຕຣາອັນໜຶ່ງເນາະ. ໄດ້ວິວຢູ່ບໍ່? ກໍຖືວ່າໄດ້ຢູ່ ວິວໄດ້ຢູ່ພີ່ນ້ອງ. ຈະບໍ່ເປັນວິວເນາະ ຈະເປັນລະບຽງທີ່ວ່າມີຕຶກອ້ອມໆນີ້ແຫຼະ ກໍເປັນໂຮງແຮມເຊັ່ນກັນ. ໂອ້ ລະບຽງມີຕັ່ງນັ່ງເນາະ. ກໍໄດ້ຢູ່ ໄດ້ຢູ່ພີ່ນ້ອງ ສວຍງາມເນາະ. ເຮົາຢູ່ຊັ້ນສາມເນາະພີ່ນ້ອງ ຊັ້ນສາມ. ໂອ້ ສວຍງາມ ສວຍງາມ ກໍຖືວ່າໂອເຄເນາະ ໄດ້ຢູ່ ໄດ້ຢູ່. ໂອເຄພີ່ນ້ອງ ສຳລັບມື້ນີ້ ການເດີນທາງມາກະໃຊ້ເວລາໄປ 3 ຊົ່ວໂມງກວ່າ ເຂົ້າ 4 ຊົ່ວໂມງເນາະ. ອັນນີ້ບໍ່ລວມແວ່ ເຮົາແວ່ຕາມທາງມາ ແລ້ວກະແວ່ຊົມວິວເນາະພີ່ນ້ອງເນາະ. ກະຊິປະມານນີ້. ໂອເຄ ກະເຊັ່ນເກົ່າເຊັ່ນເດີມພີ່ນ້ອງ ຈັ່ງໃດກະຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບມື້ອື່ນໄປເບິ່ງວ່າເຮົາຈະໄປທ່ຽວຢູ່ໃສ ຢູ່ເຂດກະບີນີ້ເນາະ. ເຈີກັນພີ່ນ້ອງມື້ອື່ນ. ສຳລັບມື້ນີ້ສະບາຍດີ.